ແລ້ວຫຼັງຈາກທີ່ເຮົາອອກຈາກສວນສັດມາ ກໍໄດ້ມາເຫັນໂມເມັນທີ່ໜ້າຮັກໜ້າຮັກຢູ່ທາງນອກ. ບີກໍເລີຍອົດບໍ່ໄດ້ທີ່ຈະຖ່າຍອອກມາໃຫ້ເບິ່ງ. ຄວາມຈິງບີກໍສົນໃຈຢາກຊື້ຊ່ອຍລາວໄດ໋ ແຕ່ເບິ່ງພາບໃນຄລິບເອົາເດີ. එහෙමද? 172 නේ? ບາຍບາຍ ໄອ້ໜູ ໄປ අනේ බායි. බායි බායි. ຄືວ່າແຫຼະເນາະ ການທຳມາຫາກິນ ຊື້ຫຍັງອຸດໜູນໄດ້ເຮົາກໍຢາກຊ່ອຍ ແຕ່ລາວກໍໄມ່ມີຕັງ. ພໍຍ່າງອອກມາຈາກສວນສັດຮຽບຮ້ອຍແລ້ວ ພວກເຮົາກໍຊິມາຖ້າຂຶ້ນລົດ. ທີແລກໄອ້ໂນ່ກໍຖາມເຮົາວ່າຢາກຂຶ້ນແທັກຊີບໍ່ ຫຼືວ່າຢາກຂຶ້ນລົດເມ. ຕາມສ່ວນໂຕບີແລ້ວ ແນວໃດກໍໄດ້ ສະບາຍໆ ຂໍແຕ່ໄປຮອດໄປເຖິງປອດໄພໄປໄດ້ເບິດ. ຊ່ວງທີ່ເຮົາກຳລັງຊິກັບແມ່ນຊ່ວງທີ່ວ່າເຂົາເຈົ້າເລີກວຽກ ກຳລັງເລີກວຽກເລີຍ. ບັນຍາກາດຂອງການສັນຈອນຢູ່ຫົນທາງກໍຄຶກຄື້ນ ຄຶກຄື້ນ. ອາດຈະແນມເບິ່ງວ່າຄືຊິວຸ່ນວາຍແດ່ ແຕ່ມັນກໍສີສັນ ແລ້ວກໍເປັນມົນສະເໜ່ອີກແບບໜຶ່ງ. ຂີ່ລົດແທັກຊີສາມມື້ ມື້ນີ້ມື້ທີສີ່ ຜູ້ຂັບແທັກຊີບໍ່ຄືກັນຈັກຄົນ. ບາງຄົນກໍຂັບແບບພໍດີພໍງາມ ແຕ່ຄົນນີ້ຄືແບບສະປີດເລີຍ ປີດໄປເລີຍ ໃຈຮ້ອນສຸດໆເລີຍ ສຸດຍອດ. ໃຫ້ແບບເລັ່ງສະປີດນະ ຄົນແລກສ່ຳນີ້ ຄົນທີສອງສ່ຳນີ້ ສ່ຳນີ້ ສ່ຳນີ້ ຄົນທີສາມສ່ຳນີ້ ປະມານນີ້ນະ. ດຽວເຮົາເບິ່ງບັນຍາກາດລາວຂັບລົດເດີ ລາວດ່າພ້ອມ. ໂອ້ ໂອ້ຍ ເລີຍ. ແລະພວກເຮົາກໍໄດ້ມາແວ່ວັດ ທີ່ເປັນສະຖານທີ່ຂອງຄົນຢູ່ໃກ້ຢູ່ໄກກໍຕ້ອງແວະມາຂໍພອນ ຂໍພອນມາບະມາບົນ ແລ້ວກໍມາແກ້ຢູ່ບ່ອນນີ້. ແລະໃນມື້ນີ້ພວກເຮົາກໍໄດ້ມາເອົາຂໍ້ມູນເພື່ອຊິໄດ້ໄປກຽມເຄື່ອງເພື່ອຊິມາແກ້ບະ. ຢູ່ນີ້ເຂົາເຈົ້າຈະເຊື່ອເລື່ອງການຂໍພອນ, ເວລາຂໍຫຍັງຕ້ອງຂໍນຳອົງເທບ. ເວລາເຮັດບຸນກາຍໄປກາຍມາແວະເງິນປອດຫຼຽນໃສ່ແບບນີ້. ຫຼັງຈາກອອກຈາກວັດແລ້ວ ພວກເຮົາກໍເລີຍມາສັ່ງອາຫານ, ຈະສັ່ງເປັນພິດຊາເພື່ອກັບບ້ານ. ແລ້ວສຳລັບລາຄາຂອງພິດຊາກໍສ່ຳໆຢູ່ບ້ານເຮົາ. ຕອນນີ້ເຮົາມາສັ່ງພິດຊາຢູ່ພິດຊາຮ້ານຢູ່ສີລັງກາ ກິນຢາຈັ່ງໃດກໍບໍ່ເຊົາ ເລີຍຊິມາໃສ່ຄົກລອງເບິ່ງດູ. ກິນຢາມາປະມານສອງມື້ແລ້ວ ແຕ່ວ່າຈະເບິ່ງຢາແກ້ໄອ ເຮົາບໍ່ໄດ້ເອົາມາ. ມື້ແລງວ່າຊິໄປຫາຄລີນິກ ແຕ່ຂໍກິນກ່ອນຊະ ຫິວແຮງ. ໂອກໃສ່ເຢັນໆຈັກບາດ ມັນກັດຄໍຈັກບາດນີ້ເບິ່ງເນາະ. ສັງເກດເບິ່ງເດີທຸກຄົນ ທໍ່ດູດຢູ່ນີ້ຈະເປັນເຈ້ຍ ສ່ວນຫຼາຍຈະເປັນເຈ້ຍເບິດເລີຍ ບໍ່ຄ່ອຍມີພລາສຕິກ. ມັນຂາດຢູ່ຄໍນີ້ ມຶນຊະ ໜ້າເຊົາຫຼາຍໂພດ. ມາທ່ຽວຕ່າງປະເທດແທ້ໆນະ ເປັນໄຂ້ແມ່. ພໍໃກ້ຊິຮອດບ້ານ ເຮົາກໍມາແວ່ຄລີນິກເພື່ອປຶກສາໝໍເລື່ອງອາການທີ່ເຮົາເປັນໄຂ້ບໍ່ທັນເຊົາ. ພໍບີມາຮອດສີລັງກາມື້ແລກກໍເລີ່ມມີອາການບໍ່ສະບາຍແລ້ວ. ມາຮອດຊ່ວງໄວນີ້ຮູ້ສຶກເລີຍວ່າຮ່າງກາຍຄືພູມຕ້ານທານຄືຕ່ຳ, ປັບຢູ່ກັບສະພາບອາກາດກໍຄືບໍ່ໄດ້ແລ້ວ, ອາກາດປ່ຽນໜ້ອຍໜຶ່ງກໍເປັນຕ່າງເລີຍ. ຕໍ່ໄປນີ້ກໍຄືຊິຕ້ອງເຫັນຄວາມສຳຄັນກັບເລື່ອງສຸຂະພາບຫຼາຍຂຶ້ນແລ້ວລະ ກັບເລື່ອງການອອກກຳລັງກາຍ. ພໍບີກໍເລີ່ມຮູ້ຕົວເອງວ່າເວລາໄປຕ່າງຖິ່ນຍາມໃດ ຮ່າງກາຍກໍປັບກັບສະພາບອາກາດຂອງຖິ່ນນັ້ນແບບບໍ່ໄດ້ເລີຍຫັ້ນນະ. ແຕ່ມັນກໍຍັງດີທີ່ຕົວເອງຍັງມີສີໜ້າຍິ້ມແຍ້ມແຈ່ມໃສໄດ້ ແລະກໍຍັງເອັນຈອຍກັບເລື່ອງລາວຕ່າງໆໄດ້ຢູ່. ບໍ່ໄຫວແຮງ ບໍ່ໄດ້ກິນຂອງເຢັນກໍບໍ່ເຊົາ ກໍເລີຍໄປກິນຂອງເຢັນໃສ່. ໝໍຫ້າມບໍ່ກິນຂອງເຢັນເດີ. ເປັນຊຸດເລີຍຕໍ່ ກິນຈັກມື້ນີ້ແລ້ວນີ້? ສີ່ຫ້າມື້. ອັນນີ້ຊຸດໜຶ່ງແມ່ນເທື່ອດຽວເນາະ? ບໍ່ ເມັດໜຶ່ງ. ກິນຢ່າງລະເມັດຫວາ? ຖົງນີ້ເມັດໜຶ່ງ ຖົງນີ້ເມັດໜຶ່ງ ເຫັນບໍ່? ປ້າ ຄືຫຼາຍແທ້. ເອີ ມັນມີຈັກຖົງນະນີ້? ກິນເຂົ້າແລງນຳກັນທຸກຄົນ ມື້ນີ້ກິນພິດຊາ. ຢາກອອກເຄັມໜ້ອຍໜຶ່ງ ກິນຍ້ອນເຮົາບໍ່ມັກກິນເຄັມແດ່ຕິ. ກິນເຂົ້າແລ້ວກໍຊິກິນຢາ ເຂົ້ານອນລະ ບາຍບາຍ. ເວລາບໍ່ສະບາຍນີ້ເປັນຫຍັງມາກິນຢາບໍ່ໄດ້ເລີຍ, ສັກຢານີ້ໄດ້ຢູ່. ສະບາຍດີຕອນເຊົ້າທຸກຄົນ. ມື້ນີ້ເຮົາຊິມາເບິ່ງບ່ອນທີ່ເຮົາຢາກໄປ ກໍຄືຮອຍຕີນຂອງພະພຸດທະເຈົ້າເນາະ. ຊຶ່ງຄົນຢູ່ນີ້ຫັ້ນນະ ເຂົາເຈົ້າແນະນຳວ່າມັນເປັນຊ່ວງທີ່ວ່າມັນມີຝົນມີລົມ ແລະອີກຢ່າງມັນຍ່າງຂຶ້ນຍາກ ແລ້ວມັນກໍເປັນອຸປະສັກທີ່ວ່າຊ່ວງນີ້ຄົນກໍຫຼາຍແດ່ຊີ້ນະ. ເພິ່ນກໍບໍ່ແນະນຳໃຫ້ໄປ ຢ້ານແບບເຮົາໄປ ເຮົາໄປບໍ່ຮອດໄດ້ເຄິ່ງໜຶ່ງແລ້ວຢາກກັບມາບໍ່ ຫຼືເລື່ອງສຸຂະພາບແດ່ ອີ່ຫຍັງປະມານນີ້ນະ. ເພິ່ນແນະນຳບໍ່ໃຫ້ໄປ ແຕ່ເຮົາຢາກໄປ ເພາະວ່າຫຍັງ ເປັນຄັ້ງແລກທີ່ມາເນາະ. ເຮົາໄດ້ຮູ້ວ່າ ເອີ ໃນສີລັງກາມັນມີແບບນີ້ແບບນີ້ ຢູ່ລາວມັນບໍ່ໄດ້ມີໄດ໋ຫັ້ນນະ ຢູ່ໃສກໍບໍ່ໄດ້ມີ. ແລ້ວມັນໂອກາດດຽວທີ່ວ່າເຮົາມາແລ້ວ ເຮົາກໍ ຢາກເຮັດ ຢາກໄປເຮັດໃຫ້ມັນເຕັມທີ່ ຢາກໃຫ້ມັນໄປສຸດຫັ້ນແຫຼະວ່າຊັ້ນຊະ. ແຕ່ບໍ່ຮູ້ວ່າຮ່າງກາຍຕອນນີ້ເຮົາກະເຈັບຄໍຫັ້ນນະ ຄໍເປັນຕຸ່ມວ່າຊັ້ນ ກະຄືຄ້າຍໆເປັນອາດີດານຢູ່ບ້ານເຮົາ ເຂົາເຈົ້າເອີ້ນຫັ້ນແຫຼະ. ແລ້ວບາດນີ້ຫັ້ນ ບໍ່ຮູ້ວ່າເຮົາຊິໄປໄຫວບໍ່ ສະນັ້ນບາງທີໄປຮອດເຄິ່ງໜຶ່ງແລ້ວໄຂ້ຂຶ້ນບໍ ເປັນໄຂ້ບໍ ກະມີຄືກັນ. ຄົນກຸ່ມ ບາງກຸ່ມເຂົາເຈົ້າກະເປັນຊີ້ນະ ຊິວ່າເຂົາເຈົ້າຂຶ້ນໄປຈະເປັນປະມານນີ້. ອັນນີ້ຈະເປັນ AI ຊື່ໆ ໃຫ້ເບິ່ງຊື່ໆດອກ. ທາງຂຶ້ນເຮົານະ ຍາວເດ້ເນາະ ຍ່າງຂຶ້ນພູ ແຕ່ມັນເປັນທາງປູຊີເມັນຮຽບຮ້ອຍແລ້ວແຫຼະ ມັນກະຂຶ້ນງ່າຍຢູ່ ແຕ່ວ່າມັນຍາວວ່າຊັ້ນຊະ ມັນຍາວ ເພື່ອຊິຮອດກະດົນຢູ່ເດ້. ແຕ່ວ່າເຮົາກະຢາກເຫັນກັບຕາຫັ້ນນະວ່າ ມັນຊິຍາກແທ້ບໍ່ວະ ມັນຍາກຂະໜາດນັ້ນເລີຍຫວາ ປະມານນີ້ຫັ້ນນະ. ເຮົາກະຢາກພິສູດຕົວເອງກ່ອນວ່າເຮົາຊິໄປຮອດຈຸດນັ້ນຫັ້ນໄດ້ບໍ່ ຖືວ່າຊິເຫັນຫຼືບໍ່ເຫັນ ກະຢ່າງໜ້ອຍກະໄດ້ໄປຮອດຈຸດນັ້ນ ແລ້ວກະຄືບ່ອນທີ່ວ່າຮອຍຕີນຂອງພະພຸດທະເຈົ້າຢູ່ຫັ້ນ ປະມານນີ້ຫັ້ນນະ. ນີ້ຈະເປັນປະມານນີ້ ຮອຍຕີນພະພຸດທະເຈົ້າ. ຖາມແມ່ຕູ້ຢູ່ນີ້ ເຂົາເຈົ້າວ່າ ຂຶ້ນໄປກະບໍ່ເຫັນດອກ ເຂົາເຈົ້າປິດໄວ້ ເພິ່ນບໍ່ໃຫ້ຄົນເຂົ້າໄປເຫັນ. ບໍ່ແນ່ໃຈວ່າຢູ່ລາວມີຢູ່ບໍ່ ບໍ່ແນ່ໃຈເວີຍ ແຕ່ເຮົາຮູ້ສຶກວ່າພະບາດໂພນຊັນບໍ ມີຮອຍຕີນພະພຸດທະເຈົ້ານະ ບໍ່ແນ່ໃຈຄືກັນ. ເຄື່ອງສະໄໝກ່ອນ ເຈົ້າ ລະຄົນຊິສ່ຳໃດ ເຫັນບໍ່? ມາເບິ່ງຕາມຕົວຈິງກັນຊະເນາະ ວ່າເຮົາຊິໄດ້ໄປເຫັນບໍ່ຫັ້ນນະ. ແລ້ວກະບ່ອນທີ່ວ່າແຂ້ວພະພຸດທະເຈົ້າຢູ່ສີລັງກາກະມີຄືກັນ ໂຕນັ້ນແຫຼະທີ່ເຮົາຊິໄປ ບ່ອນທີ່ວ່າເກັບແຂ້ວພະພຸດທະເຈົ້າໄວ້ຫັ້ນນະ ໂຕນັ້ນເຮົາກະຊິໄປຄືກັນ. ມາລຸ້ນນຳກັນວ່າເຮົາຊິໄດ້ໄປຫຼືບໍ່ໄດ້ໄປໂຕນັ້ນນະ ໂຕຮອຍຕີນພະພຸດທະເຈົ້ານະ ມັນໄປຍາກວ່າຊັ້ນ. ອີກຢ່າງມັນຕ້ອງໃຊ້ເວລາຂຶ້ນລົງກະປະມານ ຂຶ້ນໄປປະມານ 4-5-6 ໂມງກະບໍ່ຮູ້ຕິ ປະມານນັ້ນແຫຼະ ຂຶ້ນກັບເຮົາຍ່າງໄວຍ່າງຊ້າເນາະ. ມາລຸ້ນໄປນຳກັນວ່າຊິໄດ້ໄປບໍ່. ພາວະນາເຮັດໃຈໃຫ້ມັນເຢັນໆ ສົມມຸດວ່າ ຈັ່ງໃດບຸນເຮົາຕ້ອງຮອດ ມາພໍແຮງແລ້ວຕ້ອງໄປໃຫ້ມັນເຖິງຫັ້ນນະ. ລອງເບິ່ງ ພາວະນາຕະຫຼອດວ່າຂໍໃຫ້ໄດ້ໄປເຫັນຈັກຄັ້ງໃນຊີວິດ ເຖິງວ່າເຈົ້າຈະບໍ່ເປີດໃຫ້ເຫັນກະບໍ່ເປັນຫຍັງ ຢ່າງໜ້ອຍເຮົາກະໄປຮອດຈຸດນັ້ນແລ້ວນະ. ໄປ.